ສະບາຍດີທຸກທ່ານ. ຕອນນີ້ຂ້າພະເຈົ້າຊິພາທຸກທ່ານໄປທີ່ແຂວງຄຳມ່ວນເນາະ, ນັ້ນກໍຄືນັບຕັ້ງແຕ່ເທດສະບານຈົນຮອດຕົວເມືອງທ່າແຂກເນາະ, ໄປເບິ່ງບ້ານເບິ່ງເຮືອນທີ່ເກົ່າແກ່ແຕ່ຄາວສະໄໝອານານິຄົມຝຣັ່ງເສດເນາະ. ແລະ ຢາກຮູ້ວ່າຕອນນີ້ເປັນແນວໃດແລ້ວ ຢູ່ທີ່ແຂວງຄຳມ່ວນເນາະ. ຕອນນີ້ເຮົາກໍຮອດທີ່ຕະຫຼາດຂອງພີ່ນ້ອງຊົນເຜົ່າລາວສູງເນາະ ແລ້ວກະໃກ້ຈະຮອດທາງແບ່ງຫຼັກ 20 ເນາະ. ຕອນນີ້ເຮົາກໍມາຮອດທີ່ທາງແບ່ງຫຼັກ 20 ແລ້ວເນາະ. ຕໍ່ໄປເຮົາຊິພາໄປເບິ່ງກ່ຽວກັບພວກເຂື່ອນໄຟຟ້າເນາະ ທີ່ວ່າເປັນເຂື່ອນໄຟຟ້າແລກເນາະ ທີ່ວ່າຕັ້ງໃກ້ກັບຖະໜົນ 13 ໃຕ້ເນາະ ແລ້ວກໍໃກ້ເສັ້ນທາງ. ກ່ຽວກັບທຳມະຊາດກໍຍັງຄົງອຸດົມສົມບູນເນາະ, ສອງຂ້າງທາງສີຂຽວໃສ ສູບອາກາດແບບເຕັມປອດເດີ. ເອົາ ຕອນນີ້ເຮົາກະກຳລັງມຸ່ງໜ້າຊິໄປທາງທ່າແຂກເນາະ, ແຕ່ນີ້ໄປກະຍັງອີກປະມານ 70 ກວ່າກິໂລແມັດເນາະ, ຍັງ 70 ປາຍກິໂລແມັດ. ເລີຍແວ່ເຂົ້າ ປຕທ ຄອຍຕາມທາງຄືເກົ່າເນາະ. ຫຼັງຈາກທີ່ເຮົາເຂົ້າຫ້ອງນ້ຳທີ່ ປຕທ ແລ້ວເນາະ, ເຮົາກະມຸ່ງໜ້າຕໍ່ເນາະ, ມຸ່ງໜ້າໄປທາງແຂວງຄຳມ່ວນເນາະ. ແຕ່ກ່ອນຊິຮອດຕົວເມືອງແຂວງຄຳມ່ວນ ຄືຕົວເມືອງທ່າແຂກ ຊິພາແວ່ເບິ່ງເຂື່ອນໄຟຟ້າໜ້ອຍໜຶ່ງເນາະ ແລ້ວເຮົາຈັ່ງໄປຕໍ່. ຕອນນີ້ເຮົາກໍເຂົ້າມາທາງເຂື່ອນໄຟຟ້ານ້ຳຫີນບູນເນາະ, ເຊິ່ງວ່າເປັນເຂື່ອນໄຟຟ້າທີ່ໃກ້ກັບເສັ້ນທາງທີ່ສຸດເທົ່າທີ່ເຄີຍເຫັນມາເນາະ. ວ້າ ເປັນເຄິກໃຫຍ່ຂະໜາດເນາະ ລົດໄປບໍ່ໄດ້ ໄດ້ແຕ່ເກັບພາບສ່ຳນີ້ລະເດີ. ເປັນເຂື່ອນຂ້ອນຂ້າງໃຫຍ່ເຕີບເນາະ ແຕ່ວ່າບໍ່ຮູ້ຊັດເຈນກ່ຽວກັບເລື່ອງເພິ່ນຈະຕິດຕັ້ງຈັກເມກາວັດເນາະ. ເອົາ ເຮົາເຂົ້າໄປຕໍ່ທີ່ຖະໜົນ 13 ໃຕ້ເນາະ ເພື່ອຈະມຸ່ງໜ້າເຂົ້າເມືອງທ່າແຂກເນາະ ກໍຈະມາຜ່ານຂົວບ່ອນນ້ຳຫີນບູນນີ້ແຫຼະເນາະ. ນີ້ເນາະ ອັນນີ້ແມ່ນຢູ່ເທິງຂົວທາງ 13 ໃຕ້ ດຽວເຫັນໂຄງການໄຟຟ້າເຂື່ອນເນາະ. ສະບາຍດີທ່າແຂກ. ເຮົາໄປກັນຕໍ່ບາດນີ້ນະ. ເມື່ອເຮົາມາເຫັນຮ້ານລຽນໄສ້ລາຍຢູ່ນີ້ ທີ່ວ່າຂາຍຂະໜົມປານ ນັ້ນກໍໝາຍເຖິງໃກ້ຊິເຂົ້າຮອດຕົວເມືອງທ່າແຂກເປັນທີ່ຮຽບຮ້ອຍແລ້ວເນາະ. ເອົາ ໃນເມື່ອເຮົາມາຮອດສາມແຍກແບບນີ້ເນາະ ເຮົາຈະຕ້ອງໄປເບື້ອງຂວາມື ເພື່ອວ່າຈະເຂົ້າໄປໃນຕົວເມືອງທ່າແຂກເນາະ. ແຕ່ວ່າຖ້າຂີ່ຊື່ໄປເລີຍກໍຈະອອກໄປທາງສະຖານີລົດເມທ່າແຂກ ແລ້ວກະມຸ່ງໜ້າອອກໄປສູ່ເສັ້ນທາງ 13 ໃຕ້ ເພື່ອໄປຍັງແຂວງພາກໃຕ້ນັ້ນເນາະ. ຈຸດນີ້ແມ່ນວົງວຽນທ່າແຂກເນາະ ແລ້ວເຮົາກໍຈະມຸ່ງໜ້າໄປທີ່ທາງແຄມຂອງເນາະ ເພື່ອວ່າໄປເບິ່ງສະຖານທີ່ທາງປະຫວັດສາດ ແລ້ວກະແມ່ນ້ຳຂອງເນາະ. ເຮົາສັງເກດເຫັນໄດ້ວ່າ ທ່າແຂກໃນປັດຈຸບັນນີ້ກໍມີການພັດທະນາກັນໄປຫຼາຍຢ່າງເນາະ, ບໍ່ວ່າຈະເປັນຖະໜົນຫົນທາງກໍຖືວ່າສະອາດງາມດີເນາະ ແລ້ວກໍເປັນຖະໜົນທີ່ວ່າໄດ້ມາດຕະຖານ, ຂີ່ກໍຖືວ່ານິ້ມນວນດີເນາະ. ຕອນນີ້ເຮົາກໍມາຮອດຍ່ານເຂດທີ່ວ່າມີເຮືອນເກົ່າແກ່ເນາະ, ພຸ້ນລະເຮືອນສະໄໝອານານິຄົມຝຣັ່ງເສດທີ່ວ່າເຂົ້າມາພື້ນແຜ່ນດິນ ເຮົາເກັບພາບບັນຍາກາດສົດໆມາຝາກເດີ. ອັນນີ້ແມ່ນເຮົາຢູ່ທີ່ໃຈກາງເມືອງທ່າແຂກ ແຂວງຄຳມ່ວນເນາະ. ແລ້ວຂ້າພະເຈົ້າຈະຍ່າງໄປທີ່ສະຖານີແຫ່ງນີ້ກ່ອນ. ໂຕນີ້ແມ່ນເປັນອະນຸສາວະລີຈາລຶກເຫດການປະຫວັດສາດ ບັ້ນຮົບປ້ອງກັນຕົວເມືອງທ່າແຂກ ໃນວັນທີ 21 ມີນາ ປີ 1946 ເນາະ ແຕ່ຄາວສະໄໝສົງຄາມຢູ່ທີ່ທ່າແຂກ. ອັນນີ້ແມ່ນເປັນບໍ່ເນາະ ເປັນບໍ່ທີ່ວ່າເພິ່ນໄດ້ເກີດສົງຄາມແຕ່ກີ້ ເພິ່ນໄດ້ຈັບເອົາເດັກນ້ອຍ ຜູ້ເຖົ້າ ປະຊາຊົນເນາະ ຈັບໂຍນລົງໃສ່ບໍ່ນ້ຳສ້າງ ເຮັດໃຫ້ມີການລົ້ມຕາຍເສຍຊີວິດກັນຈຳນວນຫຼວງຫຼາຍໃນບັ້ນຮົບເທື່ອນັ້ນເນາະ. ອັນນີ້ແມ່ນແມ່ນ້ຳຂອງຢູ່ທີ່ເມືອງທ່າແຂກ. ເຊິ່ງວ່າເປັນແມ່ນ້ຳຂອງທີ່ກົງກັນຂ້າມກັບຝັ່ງທີ່ປະເທດໄທເນາະ ກໍຄືຈັງຫວັດນະຄອນພະນົມ. ສັງເກດເຫັນໄດ້ວ່າຈະມີເຮືອນຄາວສະໄໝແຕ່ກີ້ເນາະ ຄາວສະໄໝຝຣັ່ງມາປົກຄອງຫຼາຍເນາະ ຢູ່ທີ່ເມືອງທ່າແຂກ. ຕອນນີ້ຂ້າພະເຈົ້າຊິຂີ່ລົດໄປຕາມແຄມຂອງ ຣີວິວໃຫ້ເບິ່ງເນາະ ແລ້ວກະຊິອອກໄປທາງ 13 ໃຕ້ເນາະ ໂດຍທີ່ວ່າຜ່ານອີກຖະໜົນເສັ້ນໜຶ່ງ ເຊິ່ງເປັນຖະໜົນທີ່ເພິ່ນເຮັດໃໝ່ ແລ້ວກະໄດ້ມາດຕະຖານ. ແຕ່ວ່າທຸກທ່ານມີໂອກາດໄດ້ມາທ່ຽວທ່າແຂກໃນທ່ຽວໜ້າ ບາງເທື່ອອາດເປັນຜົນປະໂຫຍດກັບທ່ານກໍໄດ້ເນາະ. ແຂວງທີ່ເປັນທີ່ຕັ້ງຂອງພູພຽງນາກາຍ ເຊິ່ງເປັນພູພຽງທີ່ອຸດົມສົມບູນ ແລະ ແຂວງຄຳມ່ວນຍັງມີລັກສະນະສັກກະຍະພາບທາງການອຸດສາຫະກຳ ແລະ ເປັນແຂວງທີ່ມີພື້ນທີ່ກະສິກຳຈຳນວນຫຼວງຫຼາຍອີກດ້ວຍເນາະ. ນີ້ເຮົາກະຊິລ້ຽວຂວາເນາະ ເພື່ອວ່າໄປຍັງຖະໜົນທີ່ຕັດໃໝ່ ທີ່ມຸ່ງໜ້າໄປສູ່ຖະໜົນ 13 ໃຕ້ເນາະ, ອອກຈາກຕົວເມືອງໄປສູ່ຊານເມືອງ ແລະ ເຮົາກໍຈະຂຶ້ນຖະໜົນ 13 ໃຕ້ເພື່ອໄປອີກແຂວງໜຶ່ງເນາະ. ເອົາ ຕອນນີ້ເຮົາກໍອອກມາສູ່ຊານເມືອງຂອງແຂວງຄຳມ່ວນເນາະ ແລ້ວເສັ້ນທາງຕໍ່ໄປເຮົາກໍມຸ່ງໜ້າໄປທີ່ເຊໂນຂອງແຂວງສະຫວັນນະເຂດເນາະ. ເອົາ ຂອບອົກຂອບໃຈຫຼາຍນຳທຸກທ່ານທີ່ຕິດຕາມຮັບຊົມໃນຄລິບນີ້ ແລະ ກໍຄລິບທີ່ຜ່ານມາເນາະ ແລະ ເຮົາຈະມາພົບກັນໃໝ່ໃນຄລິບໜ້າ. ຂອບໃຈສຳລັບການກົດໄລ ກົດແຊ ກົດ Subscribe ແລະ ພົບກັນໃໝ່ຢູ່ທີ່ແຂວງສະຫວັນນະເຂດ. ສຳລັບຄລິບນີ້ ແລະ ກະຮອດນາທີວິນາທີນີ້ ຂໍກ່າວຄຳວ່າ ສະບາຍດີ.